ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນເນາະ. ວັນນີ້ເປັນວັນທີ 30 ມີນາຄົມ ປີ ພ.ສ. 2568. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນຕອນທ່ຽງໆທຸກຄົນ. ບ່າວຕົ້ນເດີນທາງມາຈາກ ສປປ ລາວ ແລ້ວເດີທຸກຄົນ, ຂ້າມມາມື້ວານນີ້ເນາະ, ນັ່ງລົດຈາກນະຄອນພະນົມ 6 ໂມງ 15 ນາທີ ມາເຖິງນະຄອນໄຊແອກໍຕີ 4 ເຄິ່ງທຸກຄົນເນາະ. ເຊິ່ງບ່າວຕົ້ນໄປຮັບເອົາແມ່ຍາຍຂອງບ່າວຕົ້ນມາຈາກ ສປປ ລາວ ເພື່ອມາເບິ່ງຫຼານເພິ່ນກຳລັງຊິຄອດໃນວັນທີ ໝໍກຳນົດວັນທີ 16 ເມສາທຸກຄົນເນາະ, ວັນທີ 16 ເມສາ ແຕ່ບໍ່ຮູ້ວ່າຊິເຖິງກຳນົດຫຼືບໍ່ເນາະ. ໝໍເພິ່ນບອກວ່າຕ້ອງໄດ້ຜ່າ ເພາະວ່ານ້ອງຕົວໃຫຍ່ມາກເນາະ, ນ້ອງຕົວໃຫຍ່ ກໍເລີຍໝໍບອກວ່າໄດ້ຜ່າເນາະ. ຕອນແລກໆຄິດວ່າ ວາງແຜນກັນໄວ້ວ່າຊິຄອດເອງເນາະທຸກຄົນ, ແຕ່ວ່ານ້ອງໂຕໃຫຍ່ ໄປຫາໝໍຫວ່າງວັນທີ 27 ທີ່ຜ່ານມາ ໝໍເພິ່ນວ່ານ້ອງໂຕໃຫຍ່ຕ້ອງໄດ້ຜ່າອອກເນາະ. ບ່າວຕົ້ນກະ ໝໍນັດອີກວັນທີ 3 ເມສາໄປອີກ ແລ້ວໝໍເພິ່ນຊິວ່າຈັ່ງໃດກໍຕາມເພິ່ນຕາມນັ້ນເນາະທຸກຄົນ. ໜ້າຈະໄດ້ຜ່າລະ ໜ້າຈະໄດ້ຜ່າ. ບ່າວຕົ້ນກໍເດີນທາງມາຢ່າງປອດໄພທຸກຄົນ ຈາກ ສປປ ລາວ ກະຂອບບຸນຂອບຄຸນເນາະ ທີ່ສຳລັບຄຳອວຍພອນ ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ອວຍພອນບ່າວຕົ້ນ, ບໍ່ວ່າແຕ່ບ່າວຕົ້ນກັບ ຕອນບ່າວຕົ້ນກັບ ກັບວັນທີ 25 ເນາະທຸກຄົນ, ວັນທີ 25 ບ່າວຕົ້ນນັ່ງເຄື່ອງຈາກສະໜາມບິນດອນເມືອງໄປລົງທີ່ສະໜາມບິນນະຄອນພະນົມເນາະທຸກຄົນ, ໃຊ້ເວລາຢູ່ປະມານ 50 ນາທີ ເຖິງວ່າເປັນການນັ່ງເຄື່ອງບິນຄັ້ງແລກຂອງບ່າວຕົ້ນເລີຍກໍວ່າໄດ້. ຫຼັງຈາກກັບຮອດວັນທີ 25 ແລ້ວທຸກຄົນ, ກັບວັນທີ 25 ວັນທີ 26 ບ່າວຕົ້ນກໍສ້າງກິດຈະກຳເລັກໆເນາະ ກັບເພື່ອນໆຢູທູບເບີເນາະ, ເພື່ອນໆຢູທູບເບີ ສີ່ຫ້າຄົນ. ກໍຂອບໃຈບ່າວໂບ້ເນາະ ສະປອນເຊີໃຫຍ່, ບ່າວແຈັບ, ບ່າວຍອດ, ພື້ນບ້ານ Channel, ບ່າວເຕ້ຍພົນ, ບ່າວສົມໝາຍ ແລະກະນ້ອງຍຸເນາະ ເພິ່ນປະກອບສ່ວນ ແລະກະບ່າວຕົ້ນເອງເພິ່ນປະກອບສ່ວນ. ບ່າວຕົ້ນກໍໄດ້ໄປແຈກຊຸດກິລາ ໂຮງຮຽນມັດທະຍົມ, ໂຮງຮຽນປະຖົມເນາະທຸກຄົນ. ໂຮງຮຽນມັດທະຍົມກໍ 11 ຊຸດເນາະທຸກຄົນ, ໂຮງຮຽນປະຖົມກໍ 11 ຊຸດ ແລ້ວກໍມີລູກບອນໜຶ່ງລູກ, ຕະກໍ້ໜຶ່ງລູກ ແລ້ວກໍຕາຂ່າຍໜຶ່ງອັນ. ແລ້ວກໍບ່າວຕົ້ນກໍລ້ຽງອາຫານທ່ຽງນ້ອງໆເນາະ ຄືວ່າຜັດເສັ້ນເລັກເນາະທຸກຄົນ, ແຈກນ້ອງໆ ແບ່ງປັນຄວາມສຸກໃຫ້ນ້ອງໆເນາະ. ນັກຮຽນຢູ່ໃນນັ້ນກະລວມທັງປະຖົມມັດທະຍົມກະ 300 ກວ່າຄົນທຸກຄົນ. ກະພາລະກິດຂອງພວກເຮົາກະລຸລ່ວງໄປດ້ວຍດີ. ນີ້ຄືກິດຈະກຳແລກໆເນາະ, ກິດຈະກຳເລັກໆຂອງບ່າວຕົ້ນ ແລ້ວກໍບ່າວແຈັບ, ບ່າວໂບ້, ບ່າວເຕ້ຍພົນ, ບ່າວສົມໝາຍ ແລ້ວກໍນ້ອງຍຸ ລວມທັງບ່າວຕົ້ນເອງ ທີ່ພວກເຮົາສ້າງກິດຈະກຳຮ່ວມກັນເນາະ, ສ້າງກິດຈະກຳຮ່ວມກັນ. ເຖິງວ່າມັນບໍ່ໃຫຍ່ໂຕມະໂຫລານ ແຕ່ວ່າສິ່ງທີ່ພວກຜົມໄດ້ຮັບກໍຄືຮອຍຍິ້ມຂອງນ້ອງໆ ເພາະວ່ານານໆຊິມີຄົນໄປສ້າງກິດຈະກຳແບບນີ້ທຸກຄົນເນາະ. ບາງຄົນກໍອາດຈະບໍ່ເຄີຍກິນເນາະ, ອາດຊິບໍ່ເຄີຍກິນຜັດເສັ້ນເລັກດ້ວຍຊ້ຳ. ບາງຄົນກໍອາດຊິບໍ່ເຄີຍກິນນ້ຳອັດລົມດ້ວຍຊ້ຳທຸກຄົນ. ໂຮງຮຽນຢູ່ບ້ານນອກ ເຫັນແລ້ວ ແລ້ວກໍ ໂອ້ ມີຄວາມສຸກທຸກຄົນ, ມີຄວາມສຸກ. ຫວັງວ່າໃນອະນາຄົດຂ້າງໜ້າເນາະ ພວກຜົມກັບເພື່ອນໆກໍຊິໄດ້ສ້າງກິດຈະກຳແບບນີ້ອີກ, ບໍ່ວ່າແຕ່ຢູ່ບ້ານບ່າວໂບ້ບໍ, ບ້ານບ່າວແຈັບບໍ, ບ້ານບ່າວຕົ້ນບໍ ຫຼືວ່າບ້ານຄົນອື່ນບໍເນາະທຸກຄົນ. ຖ້າວ່າຜູ້ໃດແບບວ່າຢູທູບເບີຄົນໃດ ຫຼືວ່າແຮງງານລາວທີ່ມາທຳງານເມືອງໄທຄົນໃດທີ່ມີກິດຈະກຳແບບນີ້ກໍບອກບ່າວຕົ້ນໄດ້ທຸກຄົນ, ບ່າວຕົ້ນກໍພ້ອມທີ່ຈະຊັບພອດເນາະ. ເຖິງວ່າບໍ່ມີເງິນຫຼວງຫຼາຍ, ເຖິງວ່າບໍ່ໄດ້ລ່ຳໄດ້ລວຍ, ເຮົາກໍແບ່ງປັນກັນ, ແບ່ງປັນນ້ອງໆ ເຮັດໃຫ້ນ້ອງໆມີຄວາມສຸກ, ເຮັດໃຫ້ນ້ອງໆອີ່ມ. ເດັກນ້ອຍໃນມື້ນີ້ກໍຄືອະນາຄົດຂອງມື້ໜ້າເນາະ. ບາງຄົນຖາມວ່າ ໂອ້ ບ່າວຕົ້ນກັບໄປບ້ານເກີດ, ກັບໄປປະເທດລາວ ເປັນຈັ່ງໃດ, ມີຄວາມສຸກບໍ່? ອາກາດເປັນຈັ່ງໃດ? ຄືວ່າບ່າວຕົ້ນໄປມື້ແລກນະ ອາກາດໜາວທຸກຄົນ, ບ່າວຕົ້ນໄປນອນຖຽງນາກໍອາກາດໜາວໆເນາະ. ມື້ທີສອງທີສາມມາກໍອາກາດຮ້ອນທຸກຄົນ, ຮ້ອນແຮງແຫຼະ, ຮ້ອນຈົນຢູ່ບໍ່ເປັນເລີຍແຫຼະເນາະ, ຮ້ອນຈົນບ່າວຕົ້ນຄິດຮອດກຸງເທບເລີຍແຫຼະ, ຮ້ອນຈົນບ່າວຕົ້ນບໍ່ຢາກຢູ່ເລີຍແຫຼະ. ແຕ່ຢູ່ກຸງເທບກໍຮ້ອນຄືກັນທຸກຄົນ, ມັນມີຄວາມແຕກຕ່າງກັນຢູ່. ຄືວ່າຢູ່ໃນກຸງເທບແລ້ວຮ້ອນແລ້ວ, ຄືຢູ່ໃນກຸງເທບເພິ່ນປູກຕົ້ນໄມ້ທຸກຄົນ, ເພິ່ນປູກຕົ້ນໄມ້ຫຼາຍເນາະ. ແຕ່ຢູ່ ສປປ ລາວນີ້ ຄືບ່າວຕົ້ນຖ່າຍລົງຄລິບໃຫ້ເບິ່ງຫັ້ນລະ, ຕົ້ນໄມ້ກະບໍ່ຄ່ອຍມີທຸກຄົນ, ບ້ານນອກຢູ່ແຕ່ວ່າບໍ່ມີຕົ້ນໄມ້. ຄືວ່າຢູ່ ສປປ ລາວນີ້ບໍ່ມັກ ບໍ່ນິຍົມປູກຕົ້ນໄມ້ ບໍ່ຄືຢູ່ໃນໝູ່ບ້ານເນາະທຸກຄົນ. ຢູ່ໃນໝູ່ບ້ານບ່າວຕົ້ນຢູ່ນີ້ມີແຕ່ຕົ້ນໄມ້ ຄືຢູ່ໃນສວນບ່ອນບ່າວຕົ້ນຢູ່ມີແຕ່ຕົ້ນໄມ້. ເຮົາມານັ່ງໃນຕົ້ນໄມ້ມັນກະເຢັນທຸກຄົນ ມັນກະເຢັນ ມັນກະດີອະ. ແຕ່ວ່າຢູ່ບ້ານບ່າວຕົ້ນ ບ່ອນບ່າວຕົ້ນໄປບ້ານແມ່ຍາຍບ່າວຕົ້ນ ກໍຄືວ່າອາກາດຮ້ອນ ແຕ່ວ່າມັນມີຝຸ່ນດິນແດງອະທຸກຄົນ ຝຸ່ນຖະໜົນດິນແດງ. ມັນກໍເລີຍແບບວ່າ ໂອ້ໂຫ ຈັກແມ່ນຫຍັງ ຈັກຄວັນ ຈັກຝຸ່ນ ຈັກອີ່ຫຍັງທຸກຄົນ ມັນກໍເລີຍແບບຮ້ອນເຂົ້າກັນທະວີຄູນເລີຍ. ແຕ່ວ່າຢູ່ໃນປະເທດໄທຮ້ອນຢູ່ ແຕ່ວ່າຖະໜົນເພິ່ນປູຄອນກຣີດ ຖະໜົນເພິ່ນປູຄອນກຣີດໄປແລ້ວ ເຮັດໃຫ້ອາກາດນີ້ສະອາດ. ຮ້ອນກໍຮ້ອນແບບສະອາດທຸກຄົນ ຮ້ອນແບບສະອາດ ຮ້ອນແບບຕົ້ນໂຕບໍ່ໜຽວອະ ມັນກໍເລີຍແບບວ່າໜ້າຢູ່ ມັນຕ່າງກັນ. ສອງ ກໍການຢູ່ການກິນທຸກຄົນ ການຢູ່ການກິນ ຄືວ່າຢູ່ໃນກຸງເທບນີ້ກະ ມັນຊິມີອາຫານການຢູ່ການກິນຫຼາຍ ບໍ່ວ່າແຕ່ນ້ຳອັດລົມ ນ້ຳເປົ່າ ເຊວົງເຊເວັ່ນເນາະທຸກຄົນ ຮ້ານຄົງຮ້ານຄ້າ ໄປຫາຊື້ໄດ້ງ່າຍ. ຄືບ່ອນບ່າວຕົ້ນໄປເນາະ ຄືບ້ານໂພນສະຫວັນ ບ່ອນບ້ານບ່າວຍອດຢູ່ ມີເງິນແຕ່ຊື້ນ້ຳບໍ່ໄດ້ທຸກຄົນ ເພາະວ່ານ້ຳກໍບໍ່ມາສົ່ງ ນ້ຳດື່ມນີ້ກະຖືວ່າຢາກອຶດເນາະທຸກຄົນ. ບໍ່ແມ່ນວ່າບໍ່ມີເງິນຊື້ເດ້ ມີເງິນຊື້ ແຕ່ວ່າເຂົາບໍ່ມາສົ່ງ. ຄືໂຮງງານຜະລິດນ້ຳດື່ມນີ້ຍັງໜ້ອຍທຸກຄົນ ຍັງໜ້ອຍຫຼາຍເນາະ. ບ່າວຕົ້ນກັບໄປ ກັບແຕ່ວັນທີ 25 ທຸກຄົນ ບ່າວຕົ້ນກໍກັບມາ ເຂົ້າມາປະເທດໄທວັນທີ 29 ເນາະ. ເຊິ່ງບ່າວຕົ້ນໄປຮັບແມ່ຍາຍຂອງບ່າວຕົ້ນມາປະເທດໄທເປັນຄັ້ງແລກ. ແມ່ຍາຍຂອງບ່າວຕົ້ນກະນັ່ງລົດຈາກນະຄອນພະນົມມາກຸງເທບ ກະຖືວ່າ 11 ຊົ່ວໂມງທຸກຄົນ 11 ຊົ່ວໂມງ. ຖາມເພິ່ນວ່າ ອັນນີ້ຄືຄັ້ງແລກ ຄັ້ງຕໍ່ໄປເພິ່ນຊິມາອີກບໍ່? ເພິ່ນວ່າບໍ່ມາແລ້ວ ເພິ່ນວ່າເພິ່ນເມື່ອຍນັ່ງລົດ ວ່ານັ່ງລົດໄກ ເພິ່ນວ່າ ເພິ່ນວ່ານັ່ງລົດໄກ. ນີ້ແຫຼະຄືຜູ້ເຖົ້າເນາະ ຜູ້ເຖົ້າເພິ່ນບໍ່ເຄີຍນັ່ງລົດໄກ ເພິ່ນບໍ່ເຄີຍເຂົ້າໃນເມືອງຫັ້ນນະທຸກຄົນ ເພິ່ນບໍ່ເຄີຍເຂົ້າໃນເມືອງ. ຄືບ່າວຕົ້ນຖາມວ່າໃຫ້ບ່າວຕົ້ນໄປຢູ່ບ້ານບ່າວຕົ້ນນະ ຕອນນີ້ນະ ນະຕອນນີ້ນະ ໃຫ້ຢູ່ໄດ້ບໍ່ເດືອນໜຶ່ງ? ບ່າວຕົ້ນຢ້ານຢູ່ບໍ່ໄດ້ທຸກຄົນ 2 ອາທິດບ່າວຕົ້ນຍັງຢູ່ບໍ່ໄດ້ເລີຍເນາະ. ເຊິ່ງມັນແຕກຕ່າງກັນ ຜູ້ເຖົ້າກັບຄົນທີ່ເຄີຍອາໄສຢູ່ໃນປະເທດໄທ ມັນແຕກຕ່າງກັນທຸກຄົນ. ບ່າວຕົ້ນຢູ່ບໍ່ໄດ້ເລີຍແຫຼະ ຮ້ອນ ອາກາດຮ້ອນ ຫາຍໃຈຝືດທຸກຄົນເອີຍ ຫາຍໃຈຝືດເນາະ. ໂອ້ ຖືວ່າອາກາດຮ້ອນຫຼາຍທຸກຄົນ ຢູ່ບ້ານບ່າວຕົ້ນເນາະ ຝົນກໍຕົກຢູ່ ແຕ່ວ່າອາກາດກໍຍັງຮ້ອນ. ບ່າວຕົ້ນກັບໄປກໍກັບໄປທຳພາລະກິດໜ້ອຍໜຶ່ງທຸກຄົນ ກໍຊື້ວົງກົບ ຊື້ປູນມາສ້າງບ້ານບ່າວຕົ້ນແຫຼະທຸກຄົນ ສ້າງໄປເລື້ອຍໆ ສ້າງໄປເລື້ອຍໆເນາະ ຄ່ອຍເຮັດຄ່ອຍນັ້ນໄປ ເພາະວ່າເຮົາມີເງິນສ່ຳໃດເຮົາກໍເຮັດໄປທຸກຄົນ. ມື້ໜຶ່ງເນາະ ເຮົາອາຍຸຫຼາຍແລ້ວກໍ ພໍອາຍຸຫຼາຍ ອາຍຸ 50 ຫຼືວ່າເຮັດງານບໍ່ໄດ້ແລ້ວ ເຮົາກໍຊິໄດ້ກັບໄປຢູ່ບ້ານເຮົາ. ຕອນນີ້ເຮົາກໍເກັບເງິນຢູ່ໃນປະເທດໄທ ທຳມາຫາກິນໃນປະເທດໄທ ສູ້ຊົນຢູ່ໃນປະເທດໄທເນາະ ຂະຫຍັນທຳງານປະຢັດ ເພື່ອເກັບເງິນເກັບທອງໄປສ້າງອະນາຄົດ ໄປສ້າງບ້ານ ໄປຊື້ທີ່ເນາະທຸກຄົນ ເພື່ອອະນາຄົດແບບວ່າ ຕອນອາຍຸຫຼາຍ ເຮົາກໍໄດ້ກັບເມືອບ້ານເຮົາຄືເກົ່າ. ບ່າວຕົ້ນກໍຢາກຂອບບຸນຂອບຄຸນປະເທດໄທເນາະ ທີ່ເຮັດໃຫ້ບ່າວຕົ້ນມີກິດຈະກຳເລັກໆເນາະ ແບ່ງປັນນ້ຳໃຈໃຫ້ນ້ອງໆ ແລ້ວກະຂອບບຸນຂອບຄຸນປະເທດໄທທີ່ເຮັດໃຫ້ບ່າວຕົ້ນມີບ້ານ ແລ້ວກະມີທີ່ດິນເປັນຂອງຕົນເອງທຸກຄົນ ມີບ້ານມີທີ່ດິນເປັນຂອງຕົນເອງ ກໍເພາະປະເທດໄທ. ຖ້າວ່າມູນມັງສັງຂະຍາ ຫຼືວ່າມູນມັງມໍລະດົກຂອງພໍ່ແມ່ບໍ່ໄດ້ມີໃຫ້ບໍ່ ບ່າວຕົ້ນ ບໍ່ມີເນາະ ບ່າວຕົ້ນລະແມ່ນມູນມັງສັງຂະຍາຂອງພໍ່ແມ່ລະແມ່ນບໍ່ມີ. ຄືວ່າອິດບລັອກກ້ອນໜຶ່ງ ຫຼືວ່າເຫຼັກເສັ້ນໜຶ່ງ ສັງກະສີແຜ່ນໜຶ່ງ ກໍຄືບ່າວຕົ້ນເວົ້າໄດ້ເຕັມປາກເລີຍວ່າ ເງິນມາຈາກປະເທດໄທທຸກຄົນ ເງິນມາຈາກປະເທດໄທນີ້ລະ ທີ່ເຮັດໃຫ້ບ່າວຕົ້ນມີບ້ານ ມີທີ່ດິນ ແລະ ມີເງິນເກັບເນາະ. ຖ້າບໍ່ມີປະເທດໄທ ບ່າວຕົ້ນບໍ່ຮູ້ວ່າຊິມີບ້ານ ຊິມີທີ່ດິນເປັນຂອງຕົນເອງຫຼືບໍ່. ບໍ່ເຄີຍຄິດເຄີຍຝັນວ່າຊິມີທີ່ດິນ ແລະ ມີບ້ານເປັນຂອງຕົວເອງ ຈົນກະທັ່ງມາທຳງານຢູ່ໃນປະເທດໄທເນາະທຸກຄົນ. ທຳງານຫຼາຍປີ ເຮົາກໍມີເງິນເກັບ ແລະ ກໍມີເງິນຊື້ທີ່ ມີເງິນສ້າງບ້ານ. ຕອນນີ້ບ້ານບ່າວຕົ້ນກຳລັງກໍ່ຝາເດີທຸກຄົນເນາະ ກໍ່ຝາມຸງແລ້ວ ເອົາດິນເຂົ້າແລ້ວ ກໍ່ຝາໃສ່ວົງກົບຕອນນີ້ເນາະ. ບ່າວຕົ້ນເມືອກະຊື້ອຸປະກອນໃຫ້ຊ່າງ ອຸປະກອນໃຫ້ຊ່າງ ຊ່າງເຮັດ ໃຫ້ຊ່າງເຮັດເນາະ. ມື້ໃດຊ່າງເຮັດແລ້ວ ເພິ່ນກະໂທມາເອົາເງິນຄ່າຊ່າງທຸກຄົນ. ເຊິ່ງບ່າວຕົ້ນຈ້າງເພິ່ນກໍ່ເນາະ ຈ້າງເພິ່ນກໍ່ ກໍ່ບ້ານຂອງບ່າວຕົ້ນ ກໍ່ແລ້ວໝົດເນາະ ໃສ່ວົງກົບເນາະ ກໍປະມານ 15,000 ບາດ. 15,000 ບາດກໍຊິຕົກຢູ່ປະມານເກືອບໆ 10 ລ້ານທຸກຄົນເນາະ ເກືອບໆ 10 ລ້ານ ເກືອບໆ 10 ລ້ານ. ຖືວ່າແພງພໍສົມຄວນຢູ່ ແຕ່ວ່າເຮົາບໍ່ໄດ້ຢູ່ດູແລເນາະ ໃຫ້ເພິ່ນດູແລແທນເລີຍ, ເຮົາກໍເຂົ້າມາຫາເງິນ ຫາເງິນຕໍ່ໄປເນາະ. ຈາກນີ້ຕໍ່ໄປກໍບ່າວຕົ້ນບໍ່ຮູ້ວ່າຊິມື້ໃດຊິໄດ້ກັບບ້ານນີ້ເນາະ. ຖ້າວ່າແມ່ຍາຍບ່າວຕົ້ນບໍ່ຢາກຢູ່ ຢາກເມືອບ້ານແລ້ວ ຄິດຮອດບ້ານແລ້ວເນາະ, ບ່າວຕົ້ນກໍຊິໃຫ້ພີ່ຊາຍຂອງເມຍບ່າວຕົ້ນເມືອສົ່ງເພິ່ນ, ບ່າວຕົ້ນກໍອາດຊິບໍ່ໄດ້ເມືອເນາະ ເພາະວ່າປີນີ້ບ່າວຕົ້ນກໍກັບບ້ານສອງເທື່ອແລ້ວທຸກຄົນ, ກັບບ້ານສອງເທື່ອແລ້ວເນາະ. ກັບບ້ານກໍມ່ວນຢູ່ ມ່ວນເນາະ, ເວລາກັບບ້ານກໍມ່ວນ. ພີ່ນ້ອງກໍເປັນຄືກັນບໍ່ ເວລາເຮົາໄປທຳງານຢູ່ຕ່າງປະເທດເນາະ, ໄປທຳງານຢູ່ເກົາຫຼີ ຍີ່ປຸ່ນ ຫຼືວ່າມາທຳງານຢູ່ໃນປະເທດ ກຸງເທບມະຫານະຄອນເນາະ, ເວລາເຮົາກັບບ້ານນະ ເຮົາຊິມີຄວາມສຸກທີ່ສຸດເວລາກັບບ້ານທຸກຄົນ. ແຕ່ວ່າກັບຄາວດຽວກໍຢາກກັບມາຄືເກົ່າເນາະ. ບ່າວຕົ້ນເຊື່ອເລີຍວ່າຫຼາຍໆຄົນກໍອາດຊິເປັນຄືກັນເນາະ. ຖາມວ່າສົງການບ່າວຕົ້ນບໍ່ໄດ້ກັບບໍ່? ບ່າວຕົ້ນບໍ່ໄດ້ກັບເດີ, ບ່າວຕົ້ນບໍ່ໄດ້ກັບຫຼາຍປີແລ້ວເນາະ. ສົງການນີ້ບ່າວຕົ້ນແບບບໍ່ມັກເມືອທ່ຽວສົງການຢູ່ບ້ານເນາະ, ບໍ່ມັກ. ຄືບ່າວຕົ້ນມັກທີ່ສຸດເມືອບ້ານນີ້ ບ່າວຕົ້ນມັກເມືອຊ່ວງອາກາດໜາວໆເນາະ, ເພາະວ່າບັນຍາກາດມັນຍັງດີຢູ່. ແຕ່ວ່າຊ່ວງສົງການນີ້ບ່າວຕົ້ນມັກທ່ຽວຢູ່ໃນກຸງເທບຫຼາຍກວ່າ, ເພາະວ່າການຫຼິ້ນສົງການຢູ່ໃນກຸງເທບມັນຊິມ່ວນອີກແບບໜຶ່ງທຸກຄົນເນາະ. ນ້ຳຊິສະອາດ, ມັນຊິບໍ່ມີຝຸ່ນດິນແດງເນາະທຸກຄົນ, ມັນຊິມ່ວນອະ ມ່ວນ. ບ່າວຕົ້ນຍອມຮັບເລີຍວ່າມ່ວນ, ມ່ວນກວ່າຢູ່ບ້ານນອກຫຼາຍ, ຫຼິ້ນສົງການຢູ່ໃນກຸງເທບມະຫານະຄອນເນາະທຸກຄົນເອີຍ. ຫຼິ້ນສົງການຢູ່ບ້ານນອກກັບຫຼິ້ນສົງການຢູ່ກຸງເທບມະຫານະຄອນ ໂຕໃດມ່ວນກວ່າກັນເນາະ? ຖ້າພີ່ນ້ອງໄທເນາະ, ເພາະວ່າພີ່ນ້ອງໄທນີ້ເພິ່ນອາດຊິຫຼິ້ນຢູ່ບ້ານນອກມ່ວນກວ່າ, ເພາະວ່າບ້ານເພິ່ນກະປູຄອນກຣີດ ປູລາດຢາງແລ້ວ, ຖະໜົນກະຊິສະອາດ, ນ້ຳກະຊິສະອາດ, ເພິ່ນອາດຊິທ່ຽວຢູ່ບ້ານນອກມ່ວນກວ່າ. ແຕ່ສຳລັບບ່າວຕົ້ນເນາະ, ຖ້າບ່າວຕົ້ນເມືອທ່ຽວສົງການຢູ່ບ້ານກະຫຼິ້ນນ້ຳກະເປັນຖະໜົນດິນແດງ, ມັນກະເລີຍເຮັດໃຫ້ເຮົາເປື້ອນເຮົາຫຍັງ, ມັນກະເລີຍແບບບ່າວຕົ້ນຄືບໍ່ມັກເນາະ, ບ່າວຕົ້ນບໍ່ມັກ, ບ່າວຕົ້ນມັກຫຼິ້ນໃນກຸງເທບມະຫານະຄອນຫຼາຍກວ່າເນາະ. ເອົາ ທຸກຄົນ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກະຊິຂອບບຸນຂອບຄຸນສຳລັບຄຳອວຍພອນ, ສຳລັບຄວາມເປັນຫ່ວງເປັນໃຍ FC ທຸກໆຄົນທີ່ສົ່ງກຳລັງໃຈມາໃຫ້ບ່າວຕົ້ນເນາະ. ບ່າວຕົ້ນກະມາເຖິງກຸງເທບມະຫານະຄອນເປັນທີ່ຮຽບຮ້ອຍເນາະ. ມື້ເຊົ້ານີ້ກະຄືໄປຫາເຖົ້າແກ່ເນາະ, ເອົາໄຂ່ມົດແດງໄປໃຫ້ເຖົ້າແກ່ ແລ້ວກະໄປເຮັດງານຊ່ອຍເຖົ້າແກ່ໜ້ອຍໜຶ່ງເນາະ. ແລ້ວກະບ່າວຕົ້ນກະກັບມາຫ້ອງທຸກຄົນພັກຜ່ອນເນາະ. ສຳລັບຄລິບນີ້ເນາະທຸກຄົນ ກະຂໍໃຫ້ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ເຫດເກີດແຜ່ນດິນໄຫວ ກະຂໍໃຫ້ທຸກຄົນປອດໄພ, ຂໍໃຫ້ທຸກຄົນມີສະຕິລະວັງໂຕເນາະ. ບ່າວຕົ້ນກະຢູ່ ສປປ ລາວ ຕອນເກີດແຜ່ນດິນໄຫວເນາະ, ບ່າວຕົ້ນກະເປັນຫ່ວງເປັນໃຍພີ່ນ້ອງໝົດສູ່ຜູ້ສູ່ຄົນ, ລວມທັງແຟນບ່າວຕົ້ນເອງເນາະ, ກະໂທມາຫານຳໆວ່າເປັນໃດເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.